ອະລຸນສະຫວັດຍາມເຊົ້າເດີພໍ່ແມ່ພີ່ນ້ອງ, ສະຫວັດດີຍາມເຊົ້າ, ສຳບາຍດີຍາມເຊົ້າ. ກະຄືຕອນເຊົ້າມື້ນີ້ບ່າວບາງກະໄດ້ມາຮອດວັດບ້ານດອນແດງອີກແລ້ວພໍ່ແມ່ພີ່ນ້ອງເນາະ, ກະເປັນກຳລັງໃຈໃຫ້ ແລະກະກົດໄລກົດແຊເດີພໍ່ແມ່ພີ່ນ້ອງ. ມື້ນີ້ບ່າວບາງກະຊິໄດ້ເຂົ້າໄປທາງຂ້າງໃນເນາະ, ກະຄືເພິ່ນຈະໄດ້ໃສ່ບາດເນາະພໍ່ແມ່ພີ່ນ້ອງ. ບ່າວບາງກະເລີຍຢາກໄປຖ່າຍພາບບັນຍາກາດໃຫ້ FC ໄດ້ເຫັນເນາະ ວ່າຢູ່ທີ່ປະເທດລາວນີ້ນະ ມີງານສົບຍາທ່ານເສຍຊີວິດ ແລະກະເພິ່ນ ກ່ອນມື້ທີ່ຈະເອົາແຫ່ສົບນີ້ລົງສູ່ຫໍພະເມມ ແລະເພິ່ນ ຕອນເຊົ້າແລ້ວເພິ່ນຈະໄດ້ມີການຕັກບາດເນາະ, ຕັກບາດຖວາຍທານ ຖວາຍທານຍາມເຊົ້າຫັ້ນນະ, ກະໄທບ້ານຫຼາຍບ້ານແຫຼະມາໂຮມກັນເນາະ. ແລ້ວເພິ່ນກະຕັກບາດກ່ອນ ພີ່ນ້ອງເອີຍເນາະ, ເພິ່ນກະຕັກບາດກ່ອນໃນຍາມເຊົ້າເນາະ. ອັນນີ້ກະຄືເປັນບ້ານດອນແດງເດີພໍ່ແມ່ພີ່ນ້ອງເດີ. ດຽວບ່າວບາງກະຊິເຮົາໄປຖ່າຍພາບບັນຍາກາດທາງຂ້າງໃນເນາະ ໃຫ້ເບິ່ງວ່າຄົນຕັກບາດນີ້ນະ ຫຼາຍຫຼືໜ້ອຍເນາະ ແລະມີມາແຕ່ໃສແດ່ຫັ້ນນະເນາະ. ໄປ ດຽວເຮົາໄປຫາເພິ່ນນຳກັນທຸກຄົນ. ກະຈະຢູ່ທາງຂ້າງໃນພຸ້ນເດີທຸກຄົນເດີເນາະ, ກະລູກຫຼານຍາດຕິພີ່ນ້ອງເພິ່ນນີ້ແຫຼະມາໂຮມເນາະ. ໄປ ດຽວເຮົາໄປເກັບພາບບັນຍາກາດເລັກໆນ້ອຍໆເດີພີ່ນ້ອງເດີ. ພີ້ ທາງພີ້ເນາະ, ທາງພີ້ຄືເພິ່ນມາຕັ້ງແຕ່ເຊົ້າ ມາແຕ່ເຊົ້າເນາະ, ມາລໍໃສ່ບາດນີ້ແຫຼະພໍ່ແມ່ພີ່ນ້ອງເອີຍ. ນີ້ ທາງແມ່ໃຫຍ່ເພິ່ນມາແຕ່ບ້ານເລີຍເນາະ ອັນນີ້ເນາະ. ພຸ້ນ ເຫັນບໍ່ ເພິ່ນຈະນັ່ງຕາມຮົ່ມໄມ້ຮົ່ມຕໍນີ້ແຫຼະເນາະ ພໍ່ແມ່ພີ່ນ້ອງເອີຍ. ໂຕນີ້ກໍຈະເປັນແມ່ອອກແມ່ຕົນເພິ່ນໃສ່ບາດນີ້ນະ ນີ້ເຫັນບໍ່ ປະມານນີ້ເດີ. ເນາະ ຈະປະມານນີ້ເດີທຸກຄົນເດີ. ກໍຄືເພິ່ນໃສ່ບາດໃນຍາມເຊົ້າເນາະ ກ່ອນທີ່ຈະແຫ່ສົບລົງໄປຈູດນັ້ນແຫຼະເນາະ, ບ້ານເຮົາເວົ້າງ່າຍໆກໍໄດ້. ກໍຍັງຫຼາຍຢູ່ເດ້ ຢູ່ທາງເທິງພຸ້ນ ເພິ່ນຍັງບໍ່ທັນໄດ້ລົງມາໃສ່ເນາະ, ກໍຄືເພິ່ນລຽນຄິວໃສ່ຫັ້ນແຫຼະເນາະ, ໃຜມາຮອດແລ້ວກໍໃສ່ ໃຜມາຮອດແລ້ວກໍໃສ່ ປະມານນີ້ນະ. ເອົາ ດຽວບ່າວບາງຂໍໂຕເກັບບາດຊ່ອຍເພິ່ນກ່ອນເນາະ ເພາະວ່າບາດເພິ່ນລົ້ນແລ້ວທຸກຄົນ. ມາແລ້ວ ມາ ມາ. ພໍແລ້ວບໍ່ຜ້າໄຕ? ເອີ ໂຕທີ່ວາງນີ້ 30 ນີ້ກໍຕ່າງຫາກ ເອົາຄືກັນ ເອົາມາຄືກັນ. ຜ້າໄຕນະ. ຕອນນີ້ກໍຄືໄດ້ມາຮອດແລ້ວພໍ່ແມ່ພີ່ນ້ອງເອີຍ, ເປັນມື້ວັນຕອນເຊົ້າ ມື້ທີ່ເພິ່ນຈະໄດ້ເຄື່ອນສົບຫັ້ນແຫຼະທຸກຄົນ. ເພິ່ນກໍໄດ້ກະກຽມອັນຜ້າໄຕ ແລ້ວກໍກະກຽມໄມ້ຜືນແດ່ ເພິ່ນເອົາມາໄວ້ຢູ່ພີ້ເນາະ. ນີ້ ນີ້ເນາະ ແລ້ວກໍບ່ອນຜ້າໄຕອີ່ຫຍັງເພິ່ນກໍເອົາມາໄວ້ ແລ້ວກໍບ່ອນຄູບາອາຈານເພິ່ນນັ່ງເດ້ທຸກຄົນ. ແມ່ນຈະຢູ່ເຕັນເບິ່ງອັນນີ້ເນາະ ເບິ່ງນີ້ ເຕັນຂ້າງນີ້ກໍຈະເປັນອັນພໍ່ອອກແມ່ອອກຕິວະ ຢູ່ຂ້າງນີ້ເນາະ. ແລ້ວກໍພຸ້ນນະ ກຳລັງຂົນໄມ້ຜືນໄມ້ອັນນັ້ນມາຊ່ອຍກັນທຸກຄົນເອີຍ. ກີ້ເລື່ອງນີ້ກໍຂົນມາຊ່ອຍເພິ່ນແຫຼະ ຂາຕັ້ງກ້ອງບໍ່ໄດ້ເອົາມາຊ້ຳທຸກຄົນເອີຍ. ເອົ້າ ກໍລໍຕິດຕາມເບິ່ງເດີພີ່ນ້ອງເດີເນາະ, ດຽວຈະມາອັນນັ້ນໃຫ້ເບິ່ງອີກ ດຽວຈະມາຖ່າຍບັນຍາກາດໃຫ້ເບິ່ງເນາະ. ນີ້ ປະມານນີ້ເດີ ນີ້ເດີ. 20,000 ກີບ ບ້ານຕາແຫຼວ, ນາງຕິກ ບ້ານຕາແຫຼວ 20,000 ກີບເດີ ແລະ ນາງຕ້າ 20,000 ກີບ ມາຈາກຕາແຫຼວ, ນາງແປ ມາຈາກຕາແຫຼວ 20,000 ກີບ ແລ້ວກະແມ່ພູວົງ ມາຈາກຕາແຫຼວ 20,000 ກີບ, ແມ່ໃບບົວ ມາຈາກຕາແຫຼວ 20,000 ກີບ, ແມ່ຍ່າສາຍສະໝອນ ຄອບຄົວ ແລະກະນາງໝີພ້ອມຄອບຄົວ, ນາງແດງພ້ອມຄອບຄົວ ແລະກະນາງແປ້ງພ້ອມຄອບຄົວ ແລະທ້າວຄຳໄສພ້ອມຄອບຄົວອີກເນາະ. ອັນນີ້ໂຮງທານມາຈາກບ້ານຕາແຫຼວເຮົາ ສາທຸ. ເອົາ ຜູ້ໃດມາກິນມາທານກໍຂໍໃຫ້ເປັນບຸນເປັນກຸສົນເດີ. ມີແມ່ອອກເສີດ ບ້ານແກ້ງກອກດົງ 100 ບາດ, ແມ່ສວຍແກ້ງກອກດົງອີກ ເຂົ້າສານ ແລະປັດໄຈ 20,000 ກີບ, ແມ່ເລິງ ມາຈາກບ້ານແກ້ງກອກຫວັງ ອັນນີ້ຄື ບ້ານນາໃຕ້ ເພິ່ນມາເຮັດອັນນັ້ນກໍ ໂຮງທານເດີທຸກຄົນ ເພິ່ນຢາກໄດ້ກໍມາເອົາເລີຍເນາະ. ບ້ານນາໃຕ້ 20,000 ກີບ. ອັນນີ້ແມ່ນມາທົ່ວດິນ. ເອົາ ແລ້ວກໍມີຊອງອີກບາດນີ້ ທ່ານນາຍໂຮມສິງ ພ້ອມຄອບຄົວ ບ້ານພູຄໍ້ 20,000 ກີບ. ນ້ຳມັນ ນ້ຳປານະ ພ້ອມຄອບຄົວ ບ້ານພູຄໍ້ 20,000 ກີບ. ເພິ່ນຢາກໄດ້ກໍແບບເພິ່ນມາແວ່ເອົາເລີຍນະທຸກຄົນ. ທ່ານສິລະວັດ ເກົ່າ ອັນນີ້ຄືເພິ່ນໂຮມກັນເນາະ ໂຮມກັນມາເຮັດອັນໂຮງທານນ້ຳເນາະ ໃສ່ຈຳນວນເງິນ ເອົາ ໃຫ້ຄູບາເພິ່ນ ພະແນກຕັກນ້ຳກ້ອນກໍຕ່າງຫາກເນາະ ເອົາເລື້ອຍໆເດີ ກໍໄດ້ ວ່າ ເອົາ ມາເດີພີ່ນ້ອງເດີ ຊ່ອຍກັນເດີ ມີແມ່ອອກ ແມ່ ອັນນີ້ຄືຄົນກໍເລີ່ມມາແລ້ວເດີທຸກຄົນເດີ ຄົນເລີ່ມມາຫຼາຍແລ້ວເນາະ ແມ່ອອກນ້ອຍ ມາຈາກບ້ານຜາແລງ ເຂົ້າໜຶ່ງຖົງ ເງິນ 60 ແລ້ວກໍໄມ່ມີແຕ່ຢູ່ນີ້ໄດ້ໂຮງທານນະ ພຸ້ນຂ້າງພຸ້ນກໍເຕັມຄືກັນ ດຽວຊິພາຍ່າງໄປເບິ່ງທຸກຄົນ ຄົນຫຼາຍແຮງ ແມ່ອອກແສງ ຄົນເຕັມເລີຍ ໂນນວິໄລວັນ 20,000 ກີບ ພໍດີໝົດເລີຍເນາະ ບ້ານໂພນຄໍ 20,000 ໝົດຄັກ ແມ່ອອກ ລົງຄາລົດເລີຍ ໜຶ່ງຖົງ ໜຶ່ງທໍ່ ເງິນ 20,000 ກີບ ແລ້ວກໍມີແມ່ອອກ ເອົາ ດຽວຊິພາຍ່າງໄປເບິ່ງເດີທຸກຄົນເດີ ຄົນຫຼາຍແຮງ ໂອ້ ພໍ່ລູກຕິດ ມາຫຼາຍຄົນບໍ່? ຂີ່ລົດຈັກມາ ແມ່ ໄທແດ່ ລົດໄຖແດ່ ຫຼາຍຄົນພໍ່ແມ່ພີ່ນ້ອງ ເຫັນບໍ່? ອັນນີ້ເພິ່ນມາຂາຍບໍ່ນີ້? ບ້ານປາກ້ວຍ 20,000 ກີບ ອັນນີ້ຂອງຟຣີ ອັນນີ້ເຂົາມາແຈກຟຣີ ບໍ່ທັນເຂົາ ບ້ານປາກ້ວຍ 10,000 ກີບ ແລ້ວກໍແມ່ນາງເພັງບໍ ບ້ານປາກ້ວຍ ຄົນຫຼາຍເດີພໍ່ແມ່ພີ່ນ້ອງເດີ ເພິ່ນມາໂຮມງານນີ້ເນາະ ໄປໆ ດຽວພາໄປເບິ່ງ ດຽວພາໄປເບິ່ງທຸກຄົນ ວ່າຫຼາຍຂະໜາດເລີຍນະ ວ່າເປັນງານຢູ່ນີ້ກະ ໂອ້ ຕຳໝາກຫຸ່ງນີ້ ບອກເລີຍວ່າຕຳຈົນມີຢູ່ຖັນພຸ້ນແຫຼະ ເຫັນບໍ່? ຮຽກວ່າຄົນຫຼາຍເນາະ ຕຳໝາກຫຸ່ງຈົນມີຢູ່ຖັນ ນີ້ ຄົນຫຼາຍອີ່ຫຼີພໍ່ແມ່ພີ່ນ້ອງ ປາດຕິໂທ ໄປໆ ດຽວຍ່າງໄປເບິ່ງ ພຸ້ນ ທາງພີ້ກໍເຕັມເລີຍ ເພິ່ນເລີຍກໍມາໂຮມບຸນເດ້ພໍ່ແມ່ພີ່ນ້ອງເອີຍ ມາໂຮມບຸນກັນເນາະ ເຕັມເລີຍ ເຫັນບໍ່ ຄົນເຕັມ ໄປ ດຽວຍ່າງໄປເບິ່ງທຸກຄົນ ອັນນີ້ແມ່ນອັນເຂົ້າຈີ່ເດີ ທາງຂ້າງນີ້ເດີ ເຂົ້າຈີ່ນີ້ ອັນນັ້ນນະ ຈະມີຖັນບໍ່ແລ້ວທຸກຄົນ ເຫັນບໍ່ ຫຼາຍ ຮະ ມື້ວ່າງກ່ອນ ລົງໄປເລີຍເດ້ທາງນີ້ ໂອ້ ລົງເຂົ້າປຸ້ນ ໂອ້ ເຂົ້າປຸ້ນມາແຕ່ເມືອງຊົນເດີນີ້ ເດີນີ້ ນ້ຳບໍ່ ໄປ ດຽວອັນ ຍ່າງເບິ່ງທາງນີ້ທຸກຄົນ ໂອ້ຍ ເຕັມ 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 ຫຼາຍໆເນາະ ຫຼາກຫຼາຍ ນີ້ ອັນນີ້ຄືເພິ່ນມາໂຮມໃນງານເດີທຸກຄົນ ເອົາ ດີເຈີເນາະ ອະນຸໂມທະນາບຸນນຳກັນທຸກຄົນ ຜູ້ຂ້າງນອກ ພວກກໍກຳລັງຍ່າງມາ ອັນນີ້ຜູ້ເຖົ້າຜູ້ແກ່ເພິ່ນຈະຢູ່ທາງຂ້າງເທິງນີ້ເດີ ດຽວມື້ນີ້ບ່າວຫວ່າງກໍຊິພາເບິ່ງເລີຍນະທຸກຄົນເນາະ ພາເບິ່ງແຂກຄົນທີ່ເພິ່ນມາໂຮມນີ້ແຫຼະ ອັນນີ້ ມື້ນີ້ຈະເປັນມື້ແຫ່ສົບເພິ່ນລົງສູ່ຫໍພະເມນໄດ້ຕອນສວາຍນີ້ໄດ໋ ພໍ່ແມ່ພີ່ນ້ອງ ປະມານຕອນບ່າຍນີ້ແຫຼະເນາະ ເຊື່ອເບິ່ງພຸ້ນ ບັນຍາກາດທາງພຸ້ນ ພຸ້ນນະ ຂ້າງໜ້າພຸ້ນ ເຫັນວ່າເຕັມເລີຍພໍ່ແມ່ພີ່ນ້ອງເນາະ ຄົນຫຼາຍແຮງ ເພິ່ນມາໂຮມງານມື້ນີ້ນະ. ໄປໆ ດຽວພາຍ່າງເບິ່ງເດີທຸກຄົນເດີ. ໂອ້ ທາງນີ້ຫາຍໄຂ້ບໍ່ເນຍ? ພີ້ນະ ພີ້ ນ້ຳອ້ອຍ ນ້ຳເພິ່ນກໍເຕັມຢູ່ທຸກຄົນ ນີ້ເນາະ ວັນນີ້ ເອົາ ສາທຸການ ບັດໃນອານາເຂດເມືອງປ່າສູ່ສະຫວັນ ຄັນເຈົ້າທານໄປແລ້ວ ໃຫ້ໄດ້ຄືຂອງສັນພຽນຮັກສາໄວ້. ແມ່ເຖົ້າຫຍັງເກາະ? ແມ່ເຖົ້າບຸນເຖິງແກງກອກບໍ່? ແມ່ເຖົ້າຄຳ ສາ ເອົາ ເວົ້າເດີ ຜູ້ການນີ້ມັນຈະອ່ານໄປເລື້ອຍໆເດີ ຊິໃຫ້ຮອດນຳຫຼັງບາດນີ້. ມີແມ່ບ້ານລຳທຽນອີກ ແມ່ເຖົ້າລຸງແກ້ວ ບ້ານແກ້ງກອກເໜືອ 40,000 ກີບ. ສາທຸ ເປັນບຸນເປັນກຸສົນເດີ. ເອົາ ມາແມ່ຮ້າງແມ່ໝ້າຍ ຜົວຕາຍໜີຈາກ ໃຫ້ສະຫຼະສິນຊັບ ສິ່ງກອງມາທານສ້າງ ທານໂຮມໄວ້ເປັນປັດໄຈໃຫ້ລ້ຳຄ່າ ສ້າງເປັນທາງຂຶ້ນສະຫວັນຊັ້ນຟ້າ ໃນພາຍໜ້າຊາດ ຈົບກ່ອນເດີ ໃນພາຍໜ້າຊາດຊິມາ. ເຖິງຊິທຸກຍາກແຄ້ນມັນເກີນຄາດ ຖ້າເງິນທອງຊິບໍ່ລືມກິນທານ ຮັກສາເອົາໄວ້ເປັນປັດໄຈເດີພີ່ນ້ອງເດີ 5,000 10,000 ກີບ ກໍແລ້ວແຕ່ຊິກິນ ແລ້ວແຕ່ຊິທານ ທານໜ້ອຍບໍ່ໃຫ້ອາຍ ທານຫຼາຍບໍ່ໃຫ້ອ້າງ ສ່ຳໃດສ່ຳມີ. ອັນນີ້ກໍຄືບັນຍາກາດພາຍໃນງານເດີທຸກຄົນເດີ ບ່າວບາງອາດຈະໄດ້ຈົບໄວ້ພຽງສ່ຳນີ້ເນາະ ດຽວລໍຕິດຕາມເບິ່ງ EP ຕໍ່ໄປເດີ ພໍ່ແມ່ພີ່ນ້ອງ ກໍຄືບ່າວບາງຈະໄດ້ຖ່າຍບັນຍາກາດໃຫ້ FC ໄດ້ເບິ່ງນຳກັນເນາະ. ຄລິບນີ້ກໍຄືຢູ່ດີມີແຮງເໝິດທຸກຄົນ ແລ້ວກໍບຸນຄ້ຳນຳສູ່ ພໍ່ແມ່ພີ່ນ້ອງເນາະ ກະເພິ່ນກະໄດ້ມາໂຮມກັນ ໂອ້ ຫຼາຍ ພໍ່ແມ່ພີ່ນ້ອງ. ດຽວ EP ຕໍ່ໄປຈະເປັນບັນຍາກາດຢູ່ພາຍໃນງານນີ້ທຸກຄົນ ດຽວບ່າວບາງຈະຖ່າຍໃຫ້ເບິ່ງເດີ. ເພີ່ມຄຸນ ທັງຄຸນໂຕ